ກາງເດືອນນີ້ມາໄວອີ່ຫຼີເດ້ເນາະທຸກຄົນ. ແປັບດຽວ 11 12 ລະ. ບັດຕອນສິ້ນເດືອນຄືຈັ່ງວ່າມາຍາກຍາກ ຊ່ວງທີ່ຖ້າເງິນເດືອນອອກ ພັດເງິນເດືອນອອກກັນແປັບດຽວວ່າກາງເດືອນນີ້ແຫຼະ. ເອົ້າ ບໍ່ທັນຮອດໃສເງິນເບິດແຫຼະ. ແທນທີ່ຊິໃຫ້ມີຄວາມສຸກແດ່ເນາະ ແປັບດຽວກາງເດືອນນີ້ແລ້ວ ເຂົ້າໂໝດຄິດຕີ ເຂົ້າໂໝດປະຢັດອີກແລ້ວ. ຂ້ອຍກັບນ້ອງອອນກໍໄຄແດ່ມີມາມ່າ ຄັນບໍ່ມີມາມ່ານີ້ກໍພໍດີຕາຍຕັ້ງແຕ່ຕົ້ນເດືອນຈົນຮອດສິ້ນເດືອນ ຕາຍເກີດຕາຍເກີດ ເດືອນໜຶ່ງຫຼາຍໆເທື່ອພຸ້ນແຫຼະຂ້ອຍວ່າ. ຂະໜາດວ່າບໍ່ມີແລ້ວກໍຍັງກິນຫຼາຍ ຕົ້ມມາມ່າຄົນລະສອງສາມຫໍ່ ໄຂ່ອີກສີ່ຫ້າໜ່ວຍ ຄັນຕີໄປໄຂ່ໜ່ວຍໜຶ່ງໜ່ວຍລະ 5 ບາດ ນີ້ກໍ 25 ບາດ. ມາມ່າສາມຫໍ່ ສາມເຈັດ 21 ກໍປະມານ 20 ກວ່າບາດ 20 ບວກ 20 ກໍ 40 ຫາ 60 ບາດ ກິນຄາບໜຶ່ງສອງຄົນ. ບັດຊ່ວງເວລາຖ້າເງິນເດືອນອອກ ຄືຈະມາຊ້າໆ ບາດໃດເດ້ສິ້ນເດືອນ ບາດໃດເດ້ສິ້ນເດືອນ. ບັດເງິນເດືອນອອກວ່າຕື່ນເຊົ້າມາ ອ້າວ ເບິດແລ້ວເງິນ ໄປໃສເບິດ ໃຊ້ໜີ້ໃຊ້ສິນແດ່. ຈັ່ງຊີ້ແຫຼະເນາະທຸກຄົນ ມະນຸດເງິນເດືອນ ເດືອນຊົນເດືອນແທບຊິບໍ່ພໍກິນ. ເບິ່ງເອົາເດີ ຜູ້ໃດຢາກມາເຮັດງານກໍໄດ້. ນີ້ແຫຼະຊີວິດຄົນເຮັດງານຢູ່ໃນເມືອງກຸງ ບໍ່ໄດ້ເປັນຄືຈັ່ງເຮົາຄິດເດ້. ຕອນເຮົາຄິດຢູ່ບ້ານວ່າເງິນເດືອນ 7-8 ພັນ 9 ພັນ ເຮົາຄິດວ່າເງິນເດືອນອອກມາແລ້ວຊິເຫຼືອເບິດ ບໍ່ໄດ້ເຫຼືອເດີທຸກຄົນ. ໃສຊິຄ່າຢູ່ຄ່າກິນ ຕໍ່ບອກຕໍ່ບັດ ເຮັດ MOU ອີກ ແຕ່ລະເດືອນແທບຊິບໍ່ເຫຼືອ. ໃສຊິບອກສະບູ ເກືອ ປາແດກ ແປ້ງນົວ ເບິດແຕ່ລາຍຈ່າຍ. ຕອນຢູ່ບ້ານພໍ່ແມ່ບອກສັ່ງສອນນີ້ບໍ່ໄດ້ຟັງ ຖຽງລາວຈຶກໆໆ ມາຫາເຮັດງານຫາເງິນເອງແດ່ ຄິດໄດ້ ເງິນມັນກໍເບິດໄປກັບສິ່ງເລັກໆນ້ອຍໆນີ້ແຫຼະເນາະທຸກຄົນເນາະ. ຄັນບໍ່ມາເຈີເອງກໍບໍ່ຮູ້ ມາເຈີເອງແລ້ວຄິດຮອດແລ້ວ ຄຳທີ່ພໍ່ແມ່ບອກສອນ ຄຳຊາມຊິໄດ້ແຕ່ລະບາດ ບໍ່ແມ່ນຂອງງ່າຍ. ເວລາມັນໄປ ໄປງ່າຍຢູ່ ແຕ່ເວລາມັນມາຫາເຮົານີ້ຍາກຍາກ. ງຶດແຕ່ຄົນອື່ນ ເຂົາກິນຫຼູຢູ່ແພງ ເຂົາພັດມີເງິນເກັບເສີຍ. ເຫັນແຕ່ລະມື້ແຕ່ລະວັນກໍໄປເຫັນເຊັກອິນຢູ່ຮ້ານໝູກະທະພຸ້ນ ໃຊ້ກໍໃຊ້ໄອໂຟນ ຈັກເຂົາເອົາເງິນມາແຕ່ໃສ. ຂ້ອຍກັບນ້ອງອອນປະຢັດປະຢີກໍຍັງບໍ່ພໍຊິມີເງິນມີທອງ. ໃຜມີວິທີເກັບເງິນກໍບອກກັນແດ່ເດີ.